ໃນເທດສະການ ຫຼືວ່າກິນກຸດເນາະ ຫຼືວ່າເມືອງວັງວຽງພວກເຮົາ ໃນໄລຍະ ຫຼືວ່າຊ່ວງເທດສະການນີ້ ຈະວ່າຫຼາກຫຼາຍຄົນ ຈະວ່າມາທ່ຽວ ແລະ ມາຫຼິ້ນເມືອງວັງວຽງຂອງພວກເຮົາເນາະ ຈະມີຫຼາກຫຼາຍຄົນ ຈະເປັນນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ໃນສະຖານທີ່ແຫ່ງນີ້ເນາະ ຈະໄດ້ພາທຸກຄົນ ຈະວ່າເບິ່ງນັກທ່ອງທ່ຽວ ທີ່ວ່າມາເບິ່ງ ຫຼືວ່າເປັນພະອາທິດຕົກ ສຸດທ້າຍທຸກຄົນໄດ້ເບິ່ງເນາະ ໄດ້ຊົມໄປນຳກັນ. ສ່ວນຫຼາຍຈະເປັນນັກທ່ອງທ່ຽວທາງປະເທດຊາວຢູໂຣບເນາະ ຈະວ່າເດີນທາງເຂົ້າມາທ່ອງທ່ຽວໃນຈຸດນີ້ເນາະ ຈະເປັນແຄມທົ່ງນາ ແລ້ວກໍມີຮ້ານຂາຍເຄື່ອງແບບນີ້ທຸກຄົນເດ້ ຮ້ານເປັນແບບນ້ອຍໆ. ໂອ້ ວັງວຽງພວກເຮົາເນາະ ດຽວນີ້ມີການແບບວ່າພັດທະນາ. ໂອ້ ວິວທິວທັດ ແຕ່ວ່າເປັນທຳມະຊາດເນາະ ແຕ່ວ່າເປັນທາງງາມທຸກຄົນເດ້. ຈະເປັນທົ່ງນາພ້ອມ ຈະເປັນຮ້ານແບບນີ້ເນາະ ທີ່ວ່າຄົນຕ່າງປະເທດເຂົາວ່າມານິຍົມ ແລ້ວກໍວ່າ ເພາະວ່າດ້ານນີ້ເນາະ ຈະວ່າຊົມພະອາທິດກຳລັງຈະລັບຂອບຜາຂອບພູທຸກຄົນ ຫຼືວ່າພະອາທິດຈະຕົກດິນເນາະ. ຈະເຫັນບັນລູນເນາະ ກຳລັງຈະລົງເດ້ທຸກຄົນເດ້ ແຕ່ວ່າທາງດ້ານໜ້າເນາະ ເພິ່ນກຳລັງຈະລົງຢູ່ແຖວກາງທົ່ງນາເດ້ຫັ້ນນະ. ໂອ້ ມາທາງນີ້ທຸກຄົນຈະເຫັນແຕ່ວ່າຍິນສຽງແຕ່ພາຣາມໍເຕີເນາະ ແຕ່ວ່າດ້ານຢູ່ເທິງຟ້າແບບນັ້ນ. ອໍ ຕ່າງປະເທດເນາະ ເພິ່ນຈະມັກເອົາຕັ້ງແຄມປິງ ແລ້ວເປັນໂຕະເປັນຕັ່ງ ແລ້ວມານັ່ງພູດຄຸຍເນາະ ລົມກັນ ແລ້ວກໍໄປຊົມພະອາທິດຕົກດິນ. ໃນເທດສະການເນາະ ຈະວ່າໃນຊ່ວງນີ້ຈະວ່າຖືວ່າຫຼາຍ ວ່າເມືອງວັງວຽງພວກເຮົາເນາະ ຈະວ່າມີຄົນເດີນທາງເຂົ້າມາທ່ອງທ່ຽວໃນເທດສະການກິນກຸດແບບນີ້ເນາະ ຫຼືວ່າຕຸດຈີນ. ຈະເຫັນແສງພະອາທິດອ່ອນໆ ວ່າຍາມແລງເນາະ ຈະເຫັນແສງ ເພາະວ່າຈະເຫັນແສງສະຫຼົວໆ. ຈະໃຫ້ເບິ່ງເນາະ ບັນຍາກາດລອບໆ ທຸກຄົນໄດ້ເບິ່ງເນາະ ຈະວ່າ ໂອ້ ຖືວ່າງາມ ເມືອງວັງວຽງຂອງເຮົາເນາະ. ການຂີ່ພາຣາມໍເຕີເນາະ ທຸກຄົນເນາະ ແຕ່ວ່າໃນການຂີ່ນະ ປະມານ 15 ນາທີ ເພິ່ນກຳນົດໃນການຂີ່ພາຣາມໍເຕີ. ປະມານລ້ານປາຍເນາະ ແຕ່ວ່າຂີ່ພາຣາມໍເຕີ ປະມານຂີ່ບັນລູນຢູ່ວັງວຽງກໍປະມານ 100 ໂດລາ. ຈະເຫັນເນາະ ປະເທດໄທກໍເດີນທາງມາຫຼາຍ ຫຼືວ່າໃນມື້ນີ້ທຸກຄົນ ເຂົາເຈົ້າມັກມາຫຼິ້ນເນາະ ແລ້ວມາທ່ຽວມາຊົມ. ຈະເຫັນທົ່ງນາເນາະ ໃນການຈະລັອກໆແບບນີ້. ກໍຫຼາຍໜ່ວຍເນາະ ກຳລັງຈະລົງແຖວທົ່ງນາທາງໜ້າເນາະ ບັນລູນຂອງພວກເຮົາ. ທຸກຄົນເນາະ ຈະວ່າມາຊົມຄລິບບ່າວແພງ ຢ່າລືມກົດໄລກົດແຊເນາະ ກົດຄອມເມັນ ກົດຕິດຕາມ ເພື່ອເປັນກຳລັງໃຈຄລິບຕໍ່ໄປ. ຕໍ່ໄປກໍຂໍວ່າສະບາຍດີ ພໍ້ກັນຄລິບໜ້າເນາະທຸກຄົນເນາະ.